ສອງຈຸດຈອດລົດ ທີ່ຫ້ອງການຄຸ້ມຄອງບໍລິການຕົວເມືອງວຽງຈັນ ເກັບເງິນຢູ່ນະຄອນຫຼວງວຽງຈັນ. ຕາມຂໍ້ຕົກລົງເລກທີ 368/ຈນວ ລົງວັນທີ 15 ສິງຫາ 2007 ແລະ ແຈ້ງການເລື່ອງລາຄາເລກທີ 1217/ຫປນ ລົງວັນທີ 25 ມິຖຸນາ 2014. ໜຶ່ງ ກະຊວງ ປກສ ໜ້າຕະຫຼາດຂົວດິນ 87 ຄັນ, ສອງ ຖະໜົນອາຊຽນໜອງດ້ວງ 75 ຄັນ, ສາມ ທາງເຂົ້າສະໜາມກິລາເດີ່ນເຈົ້າອະນຸວົງ 55 ຄັນ, ສີ່ ຖະໜົນອາຊຽນຕະຫຼາດທົ່ງຂັນຄຳ 50 ຄັນ, ຫ້າ ຖະໜົນເສດຖາກອງຈະລາຈອນ 50 ຄັນ, ຫົກ ທາງຊອຍຫັດສະດີຕະຫຼາດເຊົ້າ 35 ຄັນ, ເຈັດ ທາງຕັດບ້ານຫັດສະດີ ໜ້າທະນາຄານພຣິບບິສ 30 ຄັນ, ແປດ ຖະໜົນຄູວຽງໄປສະນີກາງ 27 ຄັນ, ເກົ້າ ທາງຕັດບ້ານຫັດສະດີຈຸດກະຊວງວັດທະນະທຳ ແລະ ທ່ອງທ່ຽວ 25 ຄັນ, 10 ສາມແສນໄທສີຫອມ 20 ຄັນ, 11 ນ້ຳພຸບ້ານຊຽງຍືນ 19 ຄັນ, 12 ໂຮງໝໍມະໂຫສົດ 12 ຄັນ, ລາຍໄດ້ສະເລ່ຍ 69,721,600 ກີບຕໍ່ເດືອນ ຫຼື 836,659,200 ກີບຕໍ່ປີ. ເງິນທີ່ໄດ້ 60 ເປີເຊັນ ມອບເຂົ້າຄັງ ຄບຕ, 30 ເປີເຊັນ ໜ່ວຍງານປະຕິບັດຕົວຈິງ, 10 ເປີເຊັນ ມອບເຂົ້າງົບປະມານລັດ.